ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກ ສາວນ້ອຍລ່ອງຊານເດີ. ມື້ນີ້ກິກແຕ່ງໂຕເປັນສາວໄລ່ອ້ອຍ, ແຕ່ວ່າບໍ່ໄດ້ມາຕັດອ້ອຍເດີ, ແຕ່ວ່າກິກຫັ້ນນະ ມື້ນີ້ກິກໂທຊວນແມ່, ເຊິ່ງກິກຢູ່ເຮືອນ ແຕ່ວ່າແມ່ກິກຢູ່ສວນຢາງ. ກິກຊວນແມ່ວ່າ ໄປຊ້ອນຄວກບໍ ວ່າຊີ້. ເພາະວ່າຫັ້ນນະ ກິກເຫັນໄທບ້ານເຂົາເຈົ້າຫັ້ນມາຊ້ອນຄວກຢູ່ໜອງກິກນີ້ຫຼາຍໆຄົນ, ແຕ່ວ່າແບບປີນີ້ກິກຍັງບໍ່ທັນໄດ້ມາຈັກເທື່ອ, ແລ້ວປີນີ້ຫັ້ນນະກໍບໍ່ໄດ້ໄປຊ້ອນກຸ້ງຢູ່ນ້ຳຊານໃຫ້ພີ່ໆ FC ເບິ່ງ, ແຕ່ວ່າມື້ນີ້ຫັ້ນວ່າກັບແມ່ວ່າຈະພາກັນມາຊ້ອນຄວກຢູ່ໜອງ, ບໍ່ຮູ້ວ່າຊິຍັງມີບໍ່, ແຕ່ວ່າຕອນນີ້ຫັ້ນກິກຍັງຖ້າແມ່ ເພາະວ່າແມ່ກຳລັງມາ, ແມ່ຢູ່ກອງພຸ້ນເນາະທຸກຄົນ. ແລ້ວກໍຄື ອີ່ຫຍັງວະ ຄືມື້ວານນີ້ກິກກໍວ່າຊິມາ, ກິກໂທຊວນເອື້ອຍອູ່, ແຕ່ວ່າເອື້ອຍອູ່ ມື້ວານນີ້ໄຟຟ້າດັບ ບໍ່ມີແບັດໂທລະສັບທຸກຄົນ. ມື້ນີ້ກໍຄືໄຟຟ້າມາແລ້ວ ແຕ່ວ່າແຊັດຫາເອື້ອຍອູ່ ເອື້ອຍອູ່ບໍ່ໄດ້ຕອບ, ແລ້ວກໍເລີຍວ່າ ຢາກໄປແຮງ, ມື້ນີ້ຈັ່ງໃດກໍຕ້ອງໄດ້ໄປ. ແລ້ວກໍເລີຍວ່າແຊັດຫາແມ່, ມາຕອນ 2 ໂມງທຸກຄົນ, ກໍຄືບັນຍາກາດຄືແບບກຳລັງຮ້ອນ, ແຕ່ວ່າມື້ນີ້ບໍ່ຄ່ອຍຮ້ອນປານໃດ ເພາະວ່າເມື່ອຄືນນີ້ຝົນຕົກ ແລ້ວມັນຟ້າກະບົດແດ່. ຕອນນີ້ກິກຢູ່ໃນສວນຢາງນ້ອຍຂອງກິກເດີທຸກຄົນ, ເພາະວ່າກິກຖ້າແມ່ຂຶ້ນມາຫາ ແລ້ວຈັກໜ້ອຍໃດກິກກະຊິລົງໄປ. ກິກເອົາແຕ່ວິ່ງມາ ບໍ່ໄດ້ເອົາຄຸມາ. ນີ້ທຸກຄົນ ຄືເຫັນ ຄືບາງມື້ກິກກໍມາສວນຢາງນຳແມ່ ກິກກໍເຫັນເຂົາເຈົ້າມາກວາດຄວກຢູ່ນີ້ ຖືວ່າຄ່ອນຂ້າງວ່າໄດ້ເລີຍ. ແຕ່ວ່າກິກກະກຳລັງທີ່ວ່າຊິລົງໄປຊ້ອນຄວກເນາະທຸກຄົນເນາະ. ມາເບິ່ງກັນວ່າກຸກກິກກັບເຂົາມາ ມັນຊິຄືກັນບໍ່? ມາເບິ່ງວ່າກຸກກິກຊິໄດ້ຄວກເມືອກິນບໍ່? ໄປດູກັນ. ທຸກຄົນ ກິກຖ້າແມ່ກິກມາດົນໆແລ້ວ ແຕ່ວ່າລາວກໍຍັງບໍ່ມາ. ກິກຍ່າງອ້ອມສວນຢາງນ້ອຍນີ້ຄ່ອຍລະ ແມ່ຍັງບໍ່ມາລະນີ້. ໂອ້ ມາລະ ເຫັນລະ. ກິກຍ່າງອ້ອມສວນຢາງນ້ອຍ ເບິ່ງເຫັດຕາບຢູ່ ແມ່ຍັງບໍ່ຮອດປານນີ້. ຢູ່ໃກ້ໆເດ້ ແມ່ຢູ່ກ້ອງນີ້ແຫຼະ ສົງໄສຍັງນອນຢູ່. ໄປ ລາວມາແລ້ວ ແຕ່ວ່າລາວພາໄປຊ້ອນກັນ. ໜູຈະຫາອາຫານໄປປະທັງຊີວິດ ໜູຈະປະຢັດເງິນໄວ້. ຕົ້ນຢາງອັນນີ້ນະ ໂອ້ ຕະບົງ ແຕ່ວ່າບໍ່ຢ້ານດອກ ບົງອັນນີ້ ບໍ່ຢ້ານເລີຍ. ເດີທຸກຄົນ ສອງແມ່ລູກເພິ່ນຍ່າງມາພຸ້ນແຫຼະ. ຊ່ວງນີ້ສອງແມ່ລູກເພິ່ນເຂົ້າກັນດີໆເດ້ ເພາະວ່າລູກບໍ່ໄດ້ໄປໂຮງຮຽນ. ລູກຫັ້ນລາວມີອູ່ຢູ່ນາ ລູກຫັ້ນນະທຸກຄົນ. ລູກຫັ້ນມັກມານອນຫຼິ້ນຢູ່ນາ ເພາະວ່າຢູ່ນາມັນເຢັນ. ລະເພິ່ນໄດ້ຫຼິ້ນຂີ້ດິນບໍ ເພິ່ນໄດ້ອາບນ້ຳຊານບໍ ແມ່ພາອາບນ້ຳຊານ ມັກແຮງ. ຜູ້ແມວນ້ອຍ ອ້າຍເປັນຜູ້ແມວນ້ອຍຫວາ? ອ້າຍເປັນແມວນ້ອຍຫວາ? ອ້າຍເປັນແມວນ້ອຍຫວາ? ອ້າຍເປັນລາວສູງນ້ອຍຫວາ? ບໍ່ ອ້າຍມັກຕະໄກ້ຕະກວງນາຍເດ້. ອ້າຍຈັບກ້ອງໃຫ້ກິກຖ່າຍຄລິບເດີ. ໂອເຄ ບໍ່ແລ້ວ ອ້າຍຈັບກ້ອງກ່ອນ. ບໍ່ ໂອ້ຍ ໄປຊິເດີລູກເອີຍ. ງູຕອດເດີ. ລູກຄິດວ່າຢູ່ນາກໍມີທົ່ງແລ້ວກໍມີອັນຄຸ ກໍມີແຮະ. ວິ່ງແມ່ເຊືອນໄວ້ໃສ? ບໍ່ມີນ້ຳໃຈເລີຍວະ. ອ້ອ ຍຸງກັດ. ນ້ຳຮະ. ໄປ ໄປຊ້ອນໄປ. ຢູ່ຫັ້ນກໍມີເນາະ. ກິກບໍ່ກິນດອກ ກິນໂລດ. ໃຫ້ທຸກຄົນມາຊ້ອນອີຄວກນຳກັນ. ໂອ້ໂຫ ຈະແມ່ນເຊືອນດີເນາະ. ນີ້ ແມ່ ແຕ່ລະເທື່ອແມ່ຊ້ອນຢູ່ຊີ້ເດີ. ຄືວ່າຫອຍຄົນຊ້ອນເນາະ. ຄົນມາທຸກມື້ເລີຍບໍ່ແມ່? ທຸກມື້ເລີຍທຸກຄົນ. ນ້ອງຈັບກ້ອງໃຫ້ເອື້ອຍແປັບໜຶ່ງ. ພໍ່ຂອງ ກ້ອງ ບອກນັ້ນຢາກໃຫ້ຈັບ. ແມ່ຈັບໃຫ້ລູກກ່ອນ. ໄປ ມັນໄປເກີດເລີຍຫວາ? ບໍ່ເລີຍ. ບໍ່ມີຕິ່ງຕິເນາະ? ບໍ່ມີ. ແມ່ນຊະບໍ? ມີງູກັດຢູ່ນາແມ່ເອບໍ? ໂອ້ ມັນມີແຕ່ໂຕນ້ອຍ ນີ້ມັນເບິ່ງ ເອີ ແມ່ ໂອ້ ລົງລະຂຶ້ນເລີຍ ວ່າປ້າໂລດ. ເອີ ຄືຊິໄດ້ຫຼາຍ. ຊິເດີ. ໂອ້ ແມ່ ມັນຍັງໂຕນ້ອຍເນາະແມ່ເນາະ ເຮົາຕ້ອງປ່ອຍມັນ ເຮົາຕ້ອງປ່ອຍມັນລົງຄືນເນາະແມ່. ເອົາໄວ້ເສີ ໂອ້ ນີ້ ເອົາຖົງຢາງມາໃຫ້ ເລືອກເອົາໂຕໃຫຍ່ຫັ້ນນະ. ແມ່ຈັບກ້ອງດີໆເດີ. ເອົາໂຕຂວາກໍບໍ່ໄດ້ເອົາໜ້າລູກເລີຍ. ເອີ ແມ່ເບິ່ງກ້ອງດີໆລູກນະ. ໂອ້ ແມ່ ແມງດານ້ອຍເນາະ. ບໍ່ໄດ້ເອົາໂຄະມາທຸກຄົນ. ອັນນີ້ປ່ອຍກັບຄືນເບິດຫວາ? ເອີ. ມີແຕ່ຜູ້ອື່ນເນາະມາຊ້ອນເນາະ. ເອົາໃສ່ຖົງຢາງ. ຊິບໍ່ເນົ່າເບິດຫວາ? ໂອ້ ໄດ້ແຮງຫຼາຍ. ໂອ້ຍ ຕາຍ ໄດ້ແຮງຫຼາຍຕະຫຼອດ. ແມ່ໄປນັ່ງເຝົ້າໜ້ອຍເນາະ ໃຫ້ເຮົາຊ້ອນສອງຄົນໜ້ອຍເນາະ. ທຸກຄົນເບິ່ງກວ້າງແມ. ເອີ ເບິ່ງແມ ເປັນແນວນີ້ນະທຸກຄົນ. ພວກນ້ອຍໆເນາະ. ໂຕມັນໃຫຍ່ ເອົາ ອ້າຍ ເອົາໂຕນີ້ ເອົາເລີຍ ລົງໝົດເລີຍ ໄປເລີຍ. ເອົາເບິດແລ້ວເນາະ. ມັນຢູ່ເລິກລູກ. ແມ່ນຫວາ? ເອົາກ່ອນ ໜ້ອຍແມ່ອ້າຍ. ໄດ້ຢູ່ຫວາ? ນີ້ ນີ້ທຸກຄົນ ປາລີບໂຄລະ. ແມ່ຄົວຢູ່ພີ້ນະ. ເອົາ ກໍຈະຄືແມ່ເຮັດແນວເດີແຫຼະເນາະ ແນວຕົວເອງເອົາຖົງຢາງ ບໍ່ເອົາຄຸມາໃສ່. ໄດ້ບໍ່? ໄດ້ແຮງຫຼາຍ. ໂອ້ ແຮງຫຼາຍ ຕົວນ້ອຍອະລູກ. ຫຶ? ເອົາເບິດເລີຍຫວາ? ບໍ່ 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 ມີແຕ່ໂຕນ້ອຍໆ ເອົາໂຕໃຫຍ່ແມ. ເອີ ເອົາໂຕໃຫຍ່ແມ ໂຕໃຫຍ່ເອົາ. ອ້າຍກີ້ໄດ້ແມງດານ້ອຍອີກລະ ປ່ອຍບໍ່ແມ່ ແມງດານ້ອຍ? ກິນເລີຍຫວາ? ເອົາເບິດເລີຍ ໃສ່ເບິດເລີຍບໍ່? ເປັນເດີ. ໂອ້ ເອົາໂຕໃຫຍ່ໆ ແປະມືອ້າຍ. ອ້າຍຂີ້ຄ້ານຊ້ອມນະ. ໂອ້ຍ ເອົາໄປມັນກໍຊິໄປໄດ້ກິນໂຕນ້ອຍ. ກິກຊ້ອມດູ. ອ້າຍບໍ່ເຫັນຊັ້ນບໍ? ຈັບເອົາ. ເບິດລະເດ້ ມີແຕ່ໂຕດຽວ. ໄປ. ອ້າຍເມື່ອຍ ແລ້ວ ເອົາລົງ ເອົາມັນເຍີະ ຈຸ້ມລົງ ຢ່າໄປລູບມັນ ມັນກໍຕາຍ. ນີ້ ບໍ່ສວນເລີຍ ອູ້ມາຊະ. ສວນແລ້ວ ນີ້ທຸກຄົນ ຄັກບໍ່? ອູ້ບໍ່ທັນຫວາ? ແຕ່ອູ້ບໍ່ຕອບແຊັດ. ໂອ້ ມາບັດນີ້ອີກລະ. ເຈົ້າຊິຢູ່ໄດ້ຈັ່ງໃດ ເຈົ້າຈຳຄໍລະບັດນີ້ ໄດ້ເມືອນຳເອື້ອຍແລ້ວ. ແມ່ຊິເຮັດໄດ້ອີກ ດອດນ້ຳສົ້ມ. ຍັງບໍ່ແລ້ວຫວາ? ແລ້ວລອບໜຶ່ງ. ແມ່ຊິຢອດອີກເດີ. ມັນຍ້ອຍອີກເລີຍ. ມັນມາຊ້ອນແທ້ຫວາທຸກຄົນ. ເອົາຂຶ້ນມາ. ໄປຕົວແມງ. ແມງອັນເດີ ແມງອັນໃດບໍ່ຮູ້ ເດີ. ໂອ້ ໄດ້ຫຼາຍແລ້ວບໍ່? ເອົາ ເອົາແດ່ເດີບັດນີ້ນະ. ກິກກໍບໍ່ຢູ່ ຈັບຊະ ໃຫ້ມັນຖືກຖົງເລີຍເດີ. ກິກໄປເອົາບ່ອນເລິກໆ ຄືກູຫັ້ນນະ ມີຫຼາຍ. ເອີ ພີ້ ກິກກໍໄດ້ຫຼາຍຄືກັນ. ຮູ້ບີບຢູ່ບໍ່? ນີ້ ໄດ້ໂຕອີກ. ເອົາມືໃສ່ຕູ້ເຢັນໄວ້. ເຮັດນາບເອົາ. ນາບ. ເອາະຄືມື້ນັ້ນຫວາ? ຕ້ອງແກງໂຕນ້ອຍໆເນາະ ກຳລັງຊິໃຫຍ່ເນາະ. ເດ້ທຸກຄົນ ໄດ້ສ່ຳນີ້. ໄດ້ຫຼາຍເຕີບເລີຍ. ເດ້ ໂຕນ້ອຍນະ. ປ່ອຍແລ້ວມັນກໍໄປ ສີ່ຫ້າມື້ມັນກໍໃຫຍ່ອີກ. ອ້າຍ ມີງູອາລາຄອນດາ. ຮະ? ມີງູອາລາຄອນດາຢູ່ນີ້ເດ້. ເບິ່ງແດ່ລູກ ຊິກວາດອ້ອມໜອງນີ້. ໂອ້ຍ ກວາດໄກຫຼາຍ ຂີ້ເຫຍື້ອຫຼາຍ ແມ່ຄ້ານນຳ. ໂອ້ ຜັກສະເໝກກະປົງ. ຜູ້ອາບກໍອາບ ລອຍຊ້ອນລອຍພຸ້ນ. ວ້າວ ປ້າ ຖ້າໃຫຍ່ໝົດຄືຊິຄັກເບິ່ງໄໝ. ນີ້ ກໍໄດ້ຫົວນີ້ ມືດແລ້ວນີ້ ນີ້. ເຮີ້ຍ ນີ້ ອ້າຍໃຫ້ແມ່ໄປຢອດນ້ຳກົດ ແລ້ວເຮົາຊ້ອນສອງຄົນເນາະ. ອຸ້ຍ ບໍ່ ຄຳບໍ່ຢອດ ຕົວໃຫຍ່ຕົດ ຄຳພຸ້ນ. ໂອ້ຍ ກິກ ໂຕນີ້ເສຍດາຍມັນເດ້. ໂອ້ຍ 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 ອັນນັ້ນໄປອວຍໄປນຳແມ່. ໂອ້ ອານາຄອນດາ ມີຕົວແມງ ຕົວແມງ ມີຕົວຂີ້ເຫຍື້ອ ໄອ້ເຊີ ໂອ້ ມີຕົວແມງເກັບຢູ່ນ້ຳພ້ອມ. ປ້າ ຄັກນ້ອຍເນາະ. ມາເຂົ້າຢູ່ ມາ ດຽວມື້ແລງຊິເຊື່ອມາແຕ່ງກິນ. ມາພີ້ນະ ມານຳກູແດ່. ເອີ ມາຊ້ອນແປັບດຽວກໍໄດ້ເນາະ ແລ້ວກໍບໍ່ໄດ້ຂີ້ເຫຍື້ອເນາະ. ເອີ ຊ້ອນດົນຫັ້ນເມື່ອຍລະ ບໍ່ດີພາເຮັດເດີ ຂີ້ເຫຍື້ອຫຼາຍ. ປີນຈັບຂາແລ້ວບໍ່ຈັກ. ໂອ້ຍ ບໍ່ມີ. ມີແຕ່ໂຕນ້ອຍແນວນີ້ນະທຸກຄົນ ເບິ່ງແມເນາະ. ປ້າ ຟ້າຈົນຊິຝົນເອີຍ ມັນຢອດນ້ຳກົດຊ່ວຍແມ່. ໂອ້ ໄດ້ເຊີຍ ເອົາໂຕ້ງເຊີຍແມ່ ໂຕ້ງເຄ່ຍເຊີຍແມ່. ລອຍນ້ຳຊ້ອນຄວກ ປະຫວັດສາດ ເຂົ້າລະຊ້ອນ ອັນນັ້ນ ບາດນີ້ລອຍນ້ຳຊ້ອນຄວກ. ເບິດເດ້ຊະ ເທື່ອລະສີ່ຫ້າໂຕ ໂຕໃຫຍ່ນະແມ່ເນາະ. ນ້ອຍແທ້ ແມ່ ມັນຫຼົງເລີຍເອີຍ ອັນນັ້ນຫົວ ວັນທີຫຍັງ? ໂຕຄວກໃຫຍ່ລະບໍ່ນີ້? ອໍ ຢູ່ແຄມນີ້ເດ້. ແມ່ ໄດ້ຢູ່ ຂະໜາດ ເບິ່ງແມ່. ຢູ່ແຄມນີ້ເດ້ ບັກຫຼາຍ ວ່າ ເບິ່ງໄດ້ ໂອ້ ມັນຖືກຖົງເດ້. ໄດ້ ໄປໄລ່ນຳມັນແດ່ແມ່ເອີຍ. ມີກະແມງພ້ອມ ອັນນີ້ແມງ ອັນນີ້ເປັນກິນ. ໂອ້ ຫຼາຍແທ້ກໍ ກິກເອົາໂຕ້ງວິ່ງ ອັນໂຕ້ງອັນນີ້ໃຫ້ມັນດີໆແມ່. ເອີ ເອົາມືເຂົ້າເລີຍ ໂລ່ລົງ ລົງເລີຍ ໂລ່ລົງ ໂລ່ລົງ. ເອີ ປ້າ ເກັ່ງແທ້ວະ ໂລ່ລົງແມ່. ເບິດລະ ໃສ່ສູດ ບາດບອກ ໃສ່ສູດ ນີ້ນະ ດອນນີ້ນະລູກ ດອນຍາງມານີ້ບັກຫຼາຍ ກວດງຽງງະງຽງ ອ້ວນໄປອ້ວນມາແມ່. ແນວນີ້ຫວາ? ກວດຊື່ມັນຊິໄປນັ້ນ ຮອຍຕີນເຮົາໄປລະ ໂຕນະມັນກະແລ່ນໜີລະ. ເອີຍ ປ້າ ເຮົາຊິບໍ່ໄດ້ໄປໃສ່ສູດຢູ່ບໍ່ດີບໍ່? ມາແລ້ວ ດິ ອໍ ນີ້ ອ້າຍກິກໄດ້ເບິ່ງແມ ເບິ່ງແມ ໃສ່ ໂອ້ຍ ຊ່ວງນັ້ນກໍຕົກໄປ ໂລ່ໃສ່ກິກຫັ້ນ ໂລ່ຂອງກິກ ອ້າຍໄປເອົາອີກ. ໄປ ໂອ້ຍ ນີ້ໂຕໃຫຍ່ໆຢູ່ພີ້ນີ້. ໄປ ໄດ້ຫຼາຍ. ອ້າ ທຸກຄົນເບິ່ງແມ ແມ່ ໄດ້ແບບນີ້ທຸກບາດແມ່ເນາະ. ທຸກບາດແມ່ກໍໄດ້ແຕ່ແນວນີ້ລະ ວ່າ ໂອ້ ເມື່ອຍນຳຄຸ ດີໆ ດຽວກໍໄດ້ແທ້ ແຕ່ຕົວເອງບໍ່ເອົາອັນເດີມມາ. ໂອ້ ລືມຄຸຢູ່ຄອກໄກ່ຫັ້ນເດ້ເນາະ. ອ້າຍໄປເອົາຄຸໄປ. ໂອ້ຍ ບໍ່ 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 ແລ້ວກໍເອົາເມືອຍາກອີກ. ໂລ່ລົງລະແມ່ລູກ. ມັນມີແຕ່ໂຕນ້ອຍເດ້ແມ່. ນ້ອຍກໍໄປບີບເອົາເລີຍ. ເກັບເບິ່ງເດີ ຈັກໄດ້ຊິເຂົ້າສູ່ບໍ່ເລິກ. ເກັບຂີ້ເຫຍື້ອອອກກ່ອນ. ບ່ອນນີ້ເນາະ. ແລ່ນລົງໝົດລະ ເຮົາຍ່າງກາຍ. ວ່າຊິເຮັດເຂົ້າປຸ້ນກິນ ບໍ່ໄດ້ເຮັດຊ້ຳເນາະ. ເຮັດກໍເຮັດເອີຍ ເອົາໄປຂາຍເນາະ ອັນນີ້ນະ. ນີ້ ນີ້ຫຼາຍກ່ອນ. ເອົາໃຫ້ກິກ. ເອີ ໄດ້ຫຼາຍແທ້ກໍ ມັນໄດ້ຫຼາຍ ມັນຮ້ອນແລ້ວມັນລົງນ້ຳເລິກ. ຄັນຕອນເຊົ້າແລ້ວມັນຢູ່ແຄມ. ຄັນມັນຮ້ອນແລ້ວມັນກໍໄປລົງນ້ຳເລິກພຸ້ນ. ມັນຈຶ່ງບໍ່ຕາຍເນາະ. ນີ້ ອັນນີ້ກຸກກິກ ອັນ ບໍ່ເປັນຕົວຄຽດເລື່ອງ. ໂອ້ຍ ລູກເອີຍ ແປງລະໂລລົງແມ ໃຫ້ຍາມໝົດແລ້ວ. ອີກ ເຮັດຄືຕະງູນະນີ້ນະ ຄືຕະງູຂະໜາດເອີຍ. ຈັກໝົດບໍ່ໝົດອັນໃດເນາະ. ຂ້ອຍຄິດບໍ່ດີກ່ອນເດີ ທຸກຄົນ ສະລິບຊິປຽກ. ມ່ວນໜ້ອຍເນາະ. ປ້າ ທຸກຄົນ ໄດ້ຫຼາຍແທ້ເກາະ. ແມ່ເນາະ. ປ້າ ທຳໄມ ກິກຊອມໄໝ? ມັນເປັນຫົວໜ້າໃຫຍ່ເດ້ທຸກຄົນໃນເຮືອນນີ້ແໝ. ບໍ່ວ່າຊິແມ່ນຜູ້ໃດກໍຕ້ອງເກງໃຈມັນຜູ້ດຽວ. ເດັດຕົວແມງ ຕົວແມງ. ຕົວແມງແມ່ນຕົວແມງອັນໃດ? ໄປ ໂອ້ຍ ຊອນຊອງວິ່ງຜູ້ດຽວກໍພໍກິນ. ເບິ່ງເດີວ່າເຮົາຊິໄດ້ຫຼາຍສ່ຳຊິເດີ ກິກກັບນ້ອງຊິຊອນແມ່ໄປນັ່ງຖ້າ. ແຂ່ງກັນບໍ່ກິກ? ເອົາຖິ້ມກ່ອນ ໜຶ່ງ ສອງ ສາມ ໄປກັບປະ. ວ້າວ ຄົນ ຫຼາຍເຕີບແລ້ວ. ໄປ. ແຕ່ວ່າຢູ່ພຸ້ນຫຼາຍກ່ອນເນາະແມ່ເນາະ. ມາ ສາມໂຕນະ. ໂອ້ຍ ໂຕນັ້ນກໍບໍ່ເອົາມັນເນາະ. ໄມ່ວ່າ. ນີ້ທຸກຄົນ ຢູ່ວ່າໄປຫຼາຍລະ ໂອ້ ໂອ້ລະ. ຍາມແລງຊິແຕ່ງກິນໃຫ້ກິນເນາະ. ຄັນຊິບີບລະບີບເສື້ອອັນສາມເຫຼັກ ໄອ້ອັນມີຫູຫັ້ນນະ ລ້າງອອກດີໆກໍ. ນີ້ອ້າຍ ອີກອັນໜຶ່ງເປັນຈັ່ງໃດ? ຕາໜ່າງໃຫ້ມັນບໍ່ຢູ່ບໍ່ ມັນຈັບ ເອົາໂຕສາມເຫຼັກເປັນຕາໜ່າງຫັ້ນ ຄັກຂະໜາດ. ໂຕ FC ຊື້ໃຫ້ຫັ້ນ. ເອີ. ໄດ້ຫວາອ້າຍ? ບໍ່ໄດ້. ມັນເມົາຫ້ຳໝົດ. ໄປ ນີ້ກໍໄດ້ ເອົາໄປໃຫ້ແມ່ໄປ. ໄດ້ຕົວດຽວ. ດຽວກໍເອົາ. ປ້າ ບັກເລິກໆຢູ່ນີ້ນະອ້າຍ. ເອີ ເມື່ອກີ້ກູຍັງໄປຫັ້ນແຫຼະ ເມື່ອກີ້ກູກໍລອຍນ້ຳຢູ່ຫັ້ນແຫຼະ. ໂອ້ ກໍຢ່າວ່າກູດຸເລີຍເຖາະເວີຍ. ຮະ? ບໍ່ແມ່ນ ບໍ່ແມ່ນ ບໍ່ມີ. ຖ້າອັນກວດດ່າງນີ້ໄດ້ງູຫຼາຍສຸດນະແມ່ເນາະ. ບໍ່ມີແລ້ວແມ່ ໂຕດຽວກໍໂລ. ຂໍປະອ້າຍ. ພີ່ໆ ມາເຄາະໂຄ້ງແຈພີ່. ອ້າຍໄປກວດດ່ານນັ້ນດ່ານເກົ່າແມ່. ນີ້ມັນແລ່ນຢູ່ພື້ນຂີ້ດິນຢູ່ເທິງ. ໂອ້ ຕົວແມງດາກໍຂຶ້ນມາຫ້າມໃຈ. ແມ່ນຫວາ? ແມງດານ້ອຍຫວາ? ດານ້ອຍ ແມງດາເຍີງກໍງາບພຸ້ນແຫຼະ. ເອົາໄປກວນຢູ່ເທິງ ມັນກໍຂຶ້ນມາພີ້ເນາະແມ່ເນາະ. ຈັກແມ່ນເຮັດແນວໃດ ບັດນີ້ເອົາວິ່ງໄປທາງໜ້າແລ້ວບັດນີ້. ມັນເມື່ອຍ. ອ້າ ເດ້ເນາະ. ພີ່ອ້າຍ ກິກຊະນະ. ຂະໜາດບໍ່ໄດ້ຈັກໂຕ. ເອີ ແລ້ວວ່າເອົາວິ່ງມາທາງໜ້າ. ປ້າ ຢ່າກິນນ້ຳອັນນັ້ນເດີ ເປື້ອນເດີ. ໂຕຜູ້ໄວ້ອາບນ້ຳ. ອ້າຍ ມື້ນີ້ບໍ່ໄດ້ໄປລ້າງກົ້ນຫວາ? ມັນສາດຂຶ້ນ ສາດຂຶ້ນແລ້ວ ບໍ່ມີລົດໄປແລ້ວ ສະຫຼອງພໍກະ ຕິ ໄດ້ໂຕສ່ຳນີ້ແມ່ເນາະ ເບິດເນາະ. ໄດ້ຕົວໜຽວກໍເອົາເລີຍເດ້. ນີ້ຫວາ? ຕົວແມງເບິ່ງດີນີ້ຫວາ? ໄດ້ບໍ່ລູກ? ໄດ້ບໍ່ອ້າຍ? ສອງໂຕ. ມັນໄປລີ້ລະເນາະ. ບໍ່ໄດ້ເຊີຍ. ໄປເມືອລະບໍ່ລູກ? ພໍເນາະ. ໄດ້ປານນີ້ລະ. ໂອ້ຍ ຕົກໝົດແມງດານ້ອຍ. ໜຶ່ງ ສອງ ສາມ ໄດ້ຢູ່ເນາະ ບາດໜຶ່ງຫົກເຈັດໂຕເນາະ. ສຽງລົດພໍ່ ອັນ ເບິ່ງແມ່ ໄດ້ຫຼາຍລະ ພໍກິນລະ. ຄົນຫານກຸກກີກັບບາດື້ ສາມຄົນແທ້ເລີຍເນາະແມ່ເນາະ. ບໍ່ໄດ້ຊ້ອນຈັກບາດ. ອໍ ນີ້ມັນຢູ່ພີ້ເບິດອີກ ນີ້ແມ່ເນາະ. ອ້າຍ ມັນຢູ່ພີ້ເບິດແລ້ວ. ເສີດຊົມດູລະບັດນີ້. ອີພໍ່ວ່າແມ່ນລາວສູງທຸກຄົນ. ປ້າເດ້. ອ້າຍກິກໄດ້ບັກຫຼາຍໆ ອູ້ ກົບ ນີ້ໄດ້ແຮງຫຼາຍ. ວ້າ ມາຊ່ວຍມາ ແບ່ງແລ້ວລະຫວາ? ນີ້ເດ້ ບໍ່ຫັກ ບໍ່ຫັກ ແຕ່ວ່າຂຶ້ນມາໄດ້ເຮັດໃໝ່. ມັນຂຶ້ນຕົວນີ້ ນີ້ມັນຂຶ້ນໂຕະແມງອັນນີ້. ໃຫ້ລາວເຮັດໃໝ່ ມັນເປັນຈັ່ງໃດມັນນະ ວ່າຫຼັງໂບດຫຼັງເຮືອນ ລຳຕົ້ນ ຂອງບໍ່ດີ. ກໍບໍ່ໄປຊື້ມາໃຫ້ລາວເຮັດເລີຍ. ເບິ່ງແມ່ ຂອງກູໄດ້ຫຼາຍກວ່າໝູ່ຫັ້ນແຫຼະ. ເອົາບໍ່ໄດ້ເດ້. ຫື? ໄດ້ ເອົາກິກ ເອົາຖິ້ມເບິດ ທຸກຄົນມາໄປເປັນຫຼາຍ. ພໍບໍ່ລູກ? ໄປ ເມືອ ເມືອເຮືອນ ໄປເຈີກັນຢູ່ເຮືອນທຸກຄົນ. ຊິຖ່າຍບັດຊ້ອມຢູ່ເຮືອນວ່າຊິໄດ້ບໍ່ ແຕ່ວ່າກິກຊິຂໍຊ້ອນກ່ອນ. ເດ້ທຸກຄົນ ກິກມາເຮືອນ ກິກເຫັນບັກນ້ອຍໆນີ້ມັນມາເຮືອນກິກອີກແລ້ວທຸກຄົນ ເຫັນໄໝ? ເດັກກວ່າກິກໄປຊ້ອນມາໄດ້ ໄດ້ສ່ຳນີ້ ກິກບີບຂີ້ແລ້ວຮຽບຮ້ອຍ. ຕອນເອົາມາຊັ່ງທີແລກຫັ້ນໄດ້ 6 ຂີດ ໄດ້ 6 ຂີດ. ເຫຼືອສ່ຳນີ້ ເຮົາກັບບັກດີສອງຄົນເດ້ນີ້ ຊ້ອນ ຊ້ອນກັບບັກດີສອງຄົນ. ລູກກໍມີວິ່ງ ວິ່ງແມ່ຂອມຫັກລະຈັກອ້ອຍກະເດີ ສອງອັນວິ່ງ. ໄອ້ໜຶ່ງຫັກລະ ຍັງອີກໄອ້ໜຶ່ງຕົວດີຫັ້ນນະ. ມາທຸກຄົນ ດຽວບັດໜ້າກິກພາທຸກຄົນໄປຊ້ອນອີກເດີ ເນາະ ເນາະ. ກິກຂໍຕົວລາໄປກ່ອນເດີທຸກຄົນ ກິກຮອດເຮືອນແລ້ວ ໃຫ້ກິກອອກໄປຕະຫຼາດໃຫ້ແມ່ອີກ. ໂຕ ບາຍບາຍຊະ ໂຕເອີຍ ໂຕ ບາຍບາຍ.